າເບິ່ງຂອງຂວັນທີ່ພໍ່ປູ່ຊື້ໃຫ້ໂຟກັສ. ລາວສັ່ງກ່ອນວັນເກີດປະມານ 4-5 ມື້ນີ້ລະ, ລາວສັ່ງມາໃຫ້ກ່ອນລ່ວງໜ້າ, ສັ່ງປະມານ 4-5 ອັນ ແຕ່ວ່າຮອດກ່ອນສອງສາມອັນ. ເກັດນີ້ໃຫຍ່ແທ້ໃຫຍ່ວ່າ ທັງໃຫຍ່ທັງໜັກ, ຕອນໄປເອົາຫັ້ນຈົນວ່າຕື່ນຄວາມວ່າໃຫຍ່ ເອົາມາບໍ່ລ້ອນ ຈົນວ່າໂທໃຫ້ພີ່ນ້ອງໄປຮັບ. ອັນທີ່ຈິງຂ້ອຍກັບແມ່ຍ່າຫັ້ນບໍ່ຢາກໃຫ້ລາວຊື້ຫຼາຍດອກ, ຊື້ມາກໍລາຄາແພງລະ ຊື້ເສຍດາຍ ລາວຫຼິ້ນບາດໜຶ່ງລາວກໍບໍ່ຢາກຫຼິ້ນລະໂຟກັສຫັ້ນ. ວ່າແຕ່ແກະເກັດອອກ ບໍ່ທັນເອົາລົດອອກມາ ຮີບຂຶ້ນໄປນັ່ງກ່ອນລະ ຄວາມວ່າຊົມ. ເຄື່ອງຫຼິ້ນແຕ່ລະອັນນີ້ຊື້ມາໃໝ່ໆນີ້ຄວາມວ່າເຫີ ບັດດົນໆໄປລະກໍບໍ່ຢາກຫຼິ້ນ. ເຫີຂອງໃໝ່ຊື່ໆ ຫຼິ້ນແຕ່ຕອນແລກໆ. ຕອນເຂົາຝາກມາພັດເຂົາບໍ່ໄດ້ປະກອບໃຫ້ແລ້ວ, ປະກອບຍາກໆ. ຂ້ອຍກັບແມ່ຍ່າບໍ່ຮູ້ປະກອບ ໄປຫາເພື່ອນບ້ານມາປະກອບໃຫ້ດົນໆ. ລາວມາປະກອບໃຫ້ດົນເຕີບ, ບັດແລ້ວລາວເອີ້ນກິນເຂົ້າລາວກໍບໍ່ກິນ. ຄວາມວ່າດີໃຈໄດ້ລົດໃໝ່, ຄືນແລກກໍບໍ່ຫຼັບບໍ່ນອນ ຈົນວ່າ 10 ໂມງ 11 ໂມງກໍລຸກມາຂີ່ລົດຢູ່ຫັ້ນ. ຄັນມີຄົນຕາມໃຈລາວກໍຊົມ ຍົກມືບາຍບາຍ. ເດິກໆດື່ນໆ ແມ່ຕູ້ຍ່າກໍອຸ້ມລຸກມາຂີ່ລົດ. ເຄື່ອງອັນລາວສັ່ງທັງໝົດຫັ້ນມາຮອດແຕ່ສາມອັນ, ທະຍອຍມາຮອດເທື່ອລະອັນເທື່ອລະອັນ. ອັນນີ້ແມ່ນອັນທີສອງ. ເກັດໂຕນີ້ຫັ້ນກໍແມ່ນເກັດເຄື່ອງຫຼິ້ນຄືກັນ ໜັກເຕີບ. ຕັ້ງແຕ່ພາໂຟກັສຍ້າຍມາຢູ່ຈີນຫັ້ນ ປະຢັດຄ່າໃຊ້ຈ່າຍຫຼາຍເຕີບ, ເພາະວ່າເຄື່ອງນຸ່ງອັນໃດຫັ້ນແມ່ນແມ່ຍ່າເປັນຄົນຊື້ໃຫ້ເບິດ, ນັບຕັ້ງແຕ່ເກີບຂຶ້ນຈົນໄປຮອດໝວກ. ເຄື່ອງນຸ່ງຍາມໜາວໂຟກັສຫັ້ນແມ່ຍ່າຊື້ໄວ້ແຕ່ຕອນຍາມຮ້ອນພຸ້ນ, ຊ່ວງເດືອນ 7 ເດືອນ 8 ລາວຊື້ມາແລ້ວລາວກໍຊັກຕາກແດດ ລາວກໍພັບມ້ຽນຕູ້, ຍາມໜາວລາວກໍເອົາມານຸ່ງ. ຕັ້ງແຕ່ມາຢູ່ພີ້ບໍ່ເຄີຍຊື້ເຄື່ອງໃຫ້ໂຟກັສຈັກຊຸດເລີຍ, ສ່ວນຫຼາຍແມ່ນແມ່ຍ່າຊື້ໃຫ້ໝົດເລີຍ. ຂ້ອຍຫັ້ນຊື້ແຕ່ຂອງຂ້ອຍເອງ. ຄັນວ່າເຄື່ອງຫຼິ້ນຕ່າງໆຫັ້ນແມ່ນສ່ວນຫຼາຍແມ່ນພໍ່ປູ່ເປັນຄົນສັ່ງມາໃຫ້. ເຖິງວ່າລາວຈະບໍ່ໄດ້ຢູ່ເຮືອນ ແຕ່ລາວກໍສັ່ງມາໃຫ້ຕະຫຼອດ ລະໃຫ້ຂ້ອຍກັບແມ່ຍ່າໄປເອົາ. ເຄື່ອງຫຼິ້ນນີ້ຄົບເຊັດເລີຍ, ມີທຸກຢ່າງ. ຍັງມີຖົງຊາຍອີກຖົງໜຶ່ງໜັກເຕີບ, ແຕ່ວ່າບໍ່ໄດ້ຖອກລົງໄປ, ຄັນຖອກລົງໄປນີ້ໂຟກັສເກັບເຂົ້າປາກໂລດນີ້. ເຄື່ອງຫຼິ້ນນີ້ມັນແມ່ນເຄື່ອງຫຼິ້ນສຳລັບຜູ້ນ້ອຍ 3 ປີຂຶ້ນໄປ, ໂຟກັສຫາກໍປີໜຶ່ງ. ສໍວ່າຮອດ 3 ປີບໍ່ແມ່ນເນົ່າເພໝົດ, ລະຮູ້ຂະໜາດວ່າລົດອັນໃດຫັ້ນນະ. ຫຼິ້ນບາດໜຶ່ງລະກະທັບມ້າງໝົດ. ພໍດີຖອກເຄື່ອງຫຼິ້ນແລ້ວເບິດ, ພໍດີໂຟກັສຕື່ນ, ຕື່ນມາເຫັນເຄື່ອງຫຼິ້ນຫຼາຍລະກະຈົນງົງ. ບັດໄດ້ຫຼິ້ນວ່າຊັ້ນຈົນຕິດໃຈບໍ່ຢາກອອກ, ບັດດົນໆໄປລະກະເບື່ອບໍ່ຢາກຫຼິ້ນ. ອັນທີສາມແມ່ນປຶ້ມສຳລັບເດັກອາຍຸ 0 ປີຫາ 9 ປີ. ຂ້າງໃນກໍມີຮູບດອກໄມ້ ລະກະເປັນເພງເປັນນິທານ ລະກະເປັນເລກ. ຮູ້ສຶກວ່າມັກໆປຶ້ມອັນນີ້, ມັນໃຊ້ງານງ່າຍ ລະກະມີສຽງອອກມາພ້ອມ. ໃຊ້ມືແຕະໆ ຄືກັບໂທລະສັບ ຄືກັບໄອແພັດຫັ້ນລະ, ລະກະມີສາຍສາກໃຫ້ພ້ອມ.